ທຸກຄົນຍັງຈຳເຫດການທີ່ວ່າເດັກນ້ອຍສອງຄົນດື່ມນ້ຳດື່ມຕຸກ 20 ລິດ ແລ້ວເສຍຊີວິດຢູ່ແຂວງວຽງຈັນໄດ້ບໍ່? ມາຮອດມື້ນີ້ວັນທີ 11 ເດືອນ 7 ປີ 2026 ແມ່ຂອງນ້ອງໄດ້ອອກມາອັດຄລິບໃຫ້ຊາວສັງຄົມໂຊຊຽວນີ້ຮຽກຮ້ອງຄວາມເປັນທຳໃຫ້ລາວ. ເພາະວ່າຫຼັງຈາກທີ່ນ້ອງສອງຄົນ ເຊິ່ງເປັນລູກລາວນະ ໄດ້ດື່ມນ້ຳຕຸກ 20 ລິດເສຍຊີວິດ ຕັ້ງແຕ່ວັນທີ 23 ເດືອນ 6 ປີ 2026 ທີ່ຜ່ານມາ ຈົນຮອດປັດຈຸບັນໃຊ້ເວລາກໍປະມານເດືອນກວ່າ, ລາວໄດ້ເງິນຢຽວຢາຈາກເຈົ້າຂອງໂຮງງານນ້ຳດື່ມພຽງແຕ່ 2 ລ້ານ 3 ແສນກີບເທົ່ານັ້ນ ແລະກໍເລື່ອງລາວ ແລະ ຄະດີ ແລະກໍຄວາມຄືບໜ້າກໍງຽບຫາຍໄປເລີຍ. ລາວຈຶ່ງອອກມາອັດຄລິບຮຽກຮ້ອງຄວາມເປັນທຳເດ້ກັບຊາວສັງຄົມໂຊຊຽວໃຫ້ຊ່ອຍແຊກັນ. ໄປເບິ່ງຄລິບກັນເລີຍທຸກຄົນ. ສະບາຍດີ, ຂ້າພະເຈົ້ານາງເລ ຂໍອອກມາລະບາຍຄວາມໃນໃຈ. ເມື່ອເຫດການຈົບລົງແລ້ວ, ແຕ່ຄວາມອຸກອັ່ງໃຈຍັງເຈັບແສບລືມບໍ່ໄດ້. ສະນັ້ນ, ມື້ນີ້ຈຶ່ງຂໍອອກມາເວົ້າສື່ສັງຄົມອອນລາຍຊ່ວຍພິຈາລະນາ ວ່າຖືກຕ້ອງແລ້ວຫຼືບໍ່ ກັບເຫດການລູກຊາຍທັງສອງຂອງຂ້າພະເຈົ້າເສຍຊີວິດ ວັນທີ 3 ເດືອນ 6 ປີ 2026 ຍ້ອນການດື່ມນ້ຳດື່ມ. ຕອນນີ້ຂ້ອຍກໍໄດ້ມ້ຽນຂາບອາບສົບລູກແລ້ວໄປທັງສອງແລ້ວ, ແຕ່ວ່າຍັງບໍ່ມີພາກສ່ວນໃດ ຫຼື ເຈົ້າຂອງບໍລິສັດນ້ຳດື່ມອອກມາຮັບຜິດຊອບຢ່າງເປັນທາງການ. ຂ້ອຍລະຢາກມາວອນສັງຄົມສື່ມວນຊົນອອນລາຍທຸກພາກສ່ວນ, ຜູ້ໃຫຍ່ໃຈບຸນ ມາໃຫ້ຄວາມຍຸຕິທຳກັບຄອບຄົວເຮົາແດ່. ຂ້ອຍໄດ້ຮັບເງິນຈາກພາກສ່ວນເຈົ້າຂອງນ້ຳດື່ມ ມື້ທີ່ລູກຂ້ອຍເສຍຊີວິດ ມື້ວັນທີ 3 ເດືອນ 6 ປີ 2026 ລາວໄດ້ມາກິນມາທານນຳລູກຂ້ອຍ 3 ແສນ. ຢູ່ຮອດວັນທີ 11 ຍາດພີ່ນ້ອງຂອງລາວໄດ້ນຳເງິນມາມອບອີກ 2 ລ້ານກີບ. ລາວລະບຸກັບຂ້ອຍວ່າ ພຽງນ້ຳຈິດນ້ຳໃຈ ຊ່ວຍເຫຼືອຄ່າອາຫານ, ບໍ່ແມ່ນຄ່າຊົດເຊີຍຊີວິດ ຫຼື ຄ່າທຳຂວັນໃດໆ. ລວມເງິນທີ່ໄດ້ຮັບຈາກເຈົ້າຂອງນ້ຳດື່ມສອງຊີວິດ ພຽງແຕ່ 2 ລ້ານ 3 ແສນກີບ. ຂ້າພະເຈົ້າກໍອຸກອັ່ງໃຈຫຼາຍ. ມື້ນີ້ກໍຊິຂໍອອກມາລະບາຍ ເພື່ອສື່ສັງຄົມອອນລາຍຊ່ວຍຂ້ອຍພິຈາລະນາ ກັບເຫດການທີ່ລູກທັງສອງຂອງຂ້ອຍເສຍຊີວິດ. ຢາກໃຫ້ພາກສ່ວນສື່ສັງຄົມອອນລາຍ, ສື່ມວນຊົນ, ຜູ້ໃຫຍ່ໃຈບຸນ ຊ່ວຍພິຈາລະນາສິ່ງທີ່ເກີດກັບຄອບຄົວຂ້ອຍແດ່. ຂໍວອນສັງຄົມມາໃຫ້ຄວາມຍຸຕິທຳກັບຄອບຄົວຂ້ອຍແດ່. ຄອບຄົວຂອງຂ້ອຍເປັນພຽງຄອບຄົວທຸກຍາກ, ສາມີກໍບໍ່ຮູ້ໜັງສື, ຂ້ອຍເອງກໍພໍແຕ່ອ່ານອອກຂຽນໄດ້, ບໍ່ຮູ້ຂັ້ນຕອນກົດໝາຍ, ບໍ່ມີສິດທີ່ຈະໄປຮຽກຮ້ອງສິດຕ່າງໆ. ຂໍວອນໃຈບຸນທຸກພາກສ່ວນມາໃຫ້ຄວາມຍຸຕິທຳກັບຄອບຄົວຂອງຂ້າພະເຈົ້າແດ່. ຖ້າບໍ່ໄດ້ເງິນຈາກບໍລິຈາກ, ຂ້ອຍຄົງບໍ່ມີເງິນຈັດງານສົບໃຫ້ລູກຈົນສຳເລັດ. ຕອນນີ້ຂ້ອຍຂໍມາວອນສັງຄົມອອນລາຍທຸກພາກສ່ວນ, ຜູ້ໃຫຍ່ໃຈບຸນ ລົງມາໃຫ້ຄວາມຍຸຕິທຳກັບຄອບຄົວຂອງຂ້າພະເຈົ້າແດ່. ຂ້າພະເຈົ້າເປັນພຽງຄອບຄົວທຸກຍາກ, ບໍ່ຮູ້ແນວຊິເຮັດຊິຫາຊິໄປລະ. ຕອນນີ້ນະ ມີແຕ່ອຸກອັ່ງໃຈຫຼາຍ, ມີແຕ່ວອນສັງຄົມສື່ມວນຊົນນີ້ແຫຼະ, ໂລກອອນລາຍ ຊ່ວຍຂ້ອຍແດ່. ຂໍຂອບໃຈ. ຟັງແລ້ວເປັນຕາອີ່ຕົນ ເປັນຕາສົງສານແລ້ວເນາະທຸກຄົນເນາະ. ສະນັ້ນຄລິບນີ້ກໍຝາກເຖິງຊາວສັງຄົມໂຊຊຽວ ຊ່ອຍກັນແຊໃຫ້ເຖິງຜູ້ໃຈບຸນ ໃຫ້ເຖິງເຈົ້າ ໃຫ້ເຖິງນາຍ ໃຫ້ເຖິງຜູ້ທີ່ມີອຳນາດບາລະມີ ໃຫ້ເຖິງຜູ້ທີ່ມີຈິດໃຈເມດຕາ ຊ່ອຍໄປວິ່ງເຕັ້ນຄະດີ ຊ່ອຍໄປໃຫ້ຄວາມຮູ້ ຊ່ອຍໄປແນະນຳລາວເດີ. ເປັນຕາອີ່ຕົນລາວ ລູກຕາຍທັງຄົນ ລູກສອງຄົນທີ່ຕາຍໄປນະ ໄດ້ເງິນພຽງແຕ່ 2 ລ້ານ 3 ແສນເທົ່ານັ້ນທຸກຄົນ. ອັນນີ້ກໍຄືຖືວ່າບໍ່ຍຸຕິທຳເລີຍນະທຸກຄົນເນາະ. ເພາະສະນັ້ນ ຝາກຜູ້ທີ່ມີຄວາມຮູ້ເລື່ອງກົດໝາຍ ຜູ້ທີ່ມີແນວທາງກໍຊ່ອຍແນະນຳລາວເດີ.